ເອົາ ໂອ້ ໝາກໃຫຍ່ ອ້າວ ລູກໃຫຍ່ເຮັດໂຕນະ. ໂອ້ ເຫັນບໍ່? ນີ້ໆ ໂຕໃດ? ນີ້ໆ ໝາກຫຼັກ. ເຮົາເອົາ. ພີ່ນ້ອງເນາະ ກີ້ນີ້ເຂົ້າຫ້ອງນ້ຳນ້ອງສອນ ເຈັບທ້ອງປວດທ້ອງບໍ່ໄຫວພີ່ນ້ອງເອີຍ. ເຂົ້າຫ້ອງນ້ຳອອກມາ ບັດທາງນ້ອງເພິ່ນ ອໍ ເນາະ ເຮັດແລ້ວພີ່ນ້ອງເອີຍ ໜຸ່ມໂສດ. ເປັນຈັ່ງໃດອັນນີ້ເນາະ ເມື່ອຍຢູ່ບໍ່? ເມື່ອຍ. ມັນຍັງເອົາມັນມາແຕ່ໃສອັນນີ້ນະ? ເອົາມັນຊຸນເຂົາ. ຮະ? ເອົາມັນຊຸນເຂົາ. ສະບາຍດີ ສະບາຍດີ. ອັນບໍ່ໄດ້ແມ່ນມັນສວນເຈົ້າບໍ່? ໂດຍ ມັນ ອໍ ເດີ ຕາຍໄປແລ້ວ. ມັນຂອງເຈົ້ານັ້ນ ນອກຮຽບຮ້ອຍໄປແລ້ວ. ໂດຍ. ໂອ້ ເທົ່າກັບບໍ່ໄດ້ໄດ້ຊະນີ້ເນາະ. ໂດຍ. ອັນນີ້ໄປຊື້ບໍ່? ນີ້ເພິ່ນເອົາໃຫ້ຊື້ນ້ອງ. ເພິ່ນເອົາໃຫ້ແຫຼະ. ໃຄຢູ່ຊະ ບາງຄົນນີ້ຊື້ໄດ້ນີ້. ໂອ້ ບໍ່ໄດ້ຊື້. ຊື້ໄດ້ນີ້ ແພງຢູ່ໄດ້ນີ້. ເຮົາກໍຊ່ອຍເຂົາ. ຊ່ອຍປູກມັນນີ້. ຊ່ອຍວຽກເພິ່ນນັ້ນບໍ່? ໂດຍ. ໂອ້ ໄດ້ມັນນີ້ກໍບຸນແລ້ວ ຊ່ວງນີ້ຫຼາຍຄົນຕາຍ ແມ່ມັນ ນີ້ມັນນີ້ດິນໃໝ່ເດ້ ເຂົາປູກເລີຍໄດ້ຫຼາຍ. ອັນນີ້ມັນກໍບໍ່ຕາຍບໍ່? ນີ້ກໍຍັງຢູ່ບໍ່? ມັນຂຽວຢູ່ເນາະ. ເອົານ້ຳຫົດເນາະ. ໂດຍ ນີ້ແມ່ນ ໃຊ້ເຈົ້າເອົາໄວ້ໃສນະ? ບ່ອນນ້ຳນະ ໃຫ້ມັນເຢັນກ່ອນ ເບິ່ງແດດແຮງ. ໂອ້ ແມ່ນຫັ້ນແຫຼະເນາະ. ໄປຊະເນາະ ດຽວໄປເບິ່ງໝ່ອງສະຖານທີ່ອັນນີ້ ເອົາເນາະ ອັບເດດຢ້ຽມຢາມຖາມຂ່າວທາງນ້ອງສອນນຳມື້ນີ້ພີ່ນ້ອງເນາະ. ພໍດີເຈັບທ້ອງພີ່ນ້ອງ ບໍ່ສະບາຍ ກໍໄດ້ເຂົ້າຫ້ອງນ້ຳນ້ອງສອນ ໄດ້ອອກມາ ແລ້ວທາງນ້ອງເພິ່ນມາ ໄດ້ເອົາມັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ອັບເດດສະພາບອາກາດມື້ນີ້ ຄືມື້ນີ້ພີ່ນ້ອງເນາະ ມີແຕ່ລົມຊື່ໆ ແຕ່ວ່າແດດ ທ້ອງຟ້າກໍແບບບໍ່ຄຶ້ມປານໃດມື້ນີ້. ວຽກເຮັດງານນີ້ກໍໄຄຢູ່ດອກ ມັນເຢັນ. ໂອ້ ນີ້ບໍ່ ໄວ້ນີ້ບໍ່? ໂດຍ. ນີ້ແຫຼະ ແຕ່ວ່າເຈົ້າລ້າງຖ້ວຍແລ້ວມັນຊຶມລົງນີ້ເນາະ. ໂດຍ. ເນາະ. ເນາະ ເບິດແລ້ວບໍ່? ຍັງຊິໄປເອົາອີກບໍ່? ຢູ່ພຸ້ນນະ ຍັງ. ອັນນີ້ເອົາມາຮອບແລກອັນນີ້ເນາະ. ໂດຍ. ແລ້ວມັນຍັງຊິໄປເອົາອີກຢູ່ບໍ່? ໂດຍ. ເອົາຫຼາຍເດ້ເນາະ ອັນນີ້ເນາະ. ຫຼາຍແຫຼະ ມັນເຮົາຕາຍຫຼາຍປີນີ້. ບັດນີ້ບັດເອົາໄປປູກ ເຈົ້າກໍຕ້ອງຕັດເດ້ນີ້ເນາະ. ໂດຍ. ຂຸດຮ່ອງແລ້ວບໍ່ມັນເຈົ້າ ສວນໄຮ່? ຍົກແລ້ວ. ຍົກແລ້ວບໍ່? ເຫຼືອແຕ່ປູກ. ໂດຍ. ເອົາ ມື້ໃດກໍຊິປູກບັດນີ້? ປູກແລ້ວໜ້ອຍດຽວ ມັນເຮົາຕາຍເລີຍ ໄປຂໍມັນເຂົາກ່ອນ. ອັນນີ້ເອົາມາແຊ່ໄວ້ກ່ອນບໍ່? ໂດຍ. ແຊ່ນ້ຳກ່ອນ. ແຊ່ນ້ຳແລ້ວຈັ່ງໄປຕັດເນາະ. ກັບໜຶ່ງມາກໍໄປສົ່ງແຮງແດ່. ວຽກມັນວຸ່ນວາຍສັບສົນໂພດ. ກໍເລີຍອັນວ່າເອົາງ່າຍໆຊະ ເອົາມາເຮົາລ້ຽງພໍດີໃຫ້ມັນຊຸ່ມກ່ອນເນາະ. ໂດຍ. ຫຼັງຈາກມັນເອົາແຮງແລ້ວ ແລ້ວກໍຈັ່ງໄປປູກຂອງເຈົ້າຂອງ. ໂດຍ. ໃຫ້ມັນມີແຮງກ່ອນເດ້ ຄືເຮົາຄືກັນ ເຮົາຍັງບໍ່ໄດ້ປູກ ມັນ ໃຫ້ມັນມີແຮງ ເອົານ້ຳຫົດໃສ່ເນາະ. ໂດຍ. ເອົາ ກ້ວຍກໍໃຫຍ່ນີ້ເນາະ ນີ້ໂພດ. ຖືກມັດຫຼືກະຖືກອັນນີ້ ຫຼາຍແລ້ວເນາະ. ຕັດນີ້ ນີ້ຂໍ້ສອງສາມ ຊິໄດ້ຢູ່ສີ່ ໄດ້ຢູ່ປະມານສີ່ຂໍ້. ເນາະ ເອົາ ກໍ ວຽກໂຕນີ້ນີ້ ທາງນ້ອງເພິ່ນວ່າຍຸຕິກ່ອນພີ່ນ້ອງເນາະ ເພາະວ່ານ້ອງເພິ່ນບໍ່ມີເວລາດູແລໂຕນີ້ເນາະ ເຮັດວຽກເຮັດງານ ເລື່ອງເທພື້ນ. ວຽກຊ່ວງນີ້ມັນຫຼາຍໂພດ. ມີແຕ່ວຽກບໍ່? ຈັກຊິເບິ່ງທາງໃດທາງຢ່າເນາະ. ຢ່າງໃດແນວ. ເອົາ ໄປເບິ່ງນຳກັນອີກ. ແຊ່ໃຫ້ມັນຊຸ່ມກ່ອນ ແລ້ວຈັ່ງເອົາໄປຕັດປູກ. ໂອ້ ຕຽງ. ຍາກເຮັດມັນເນາະ ບໍ່ໄດ້ນັ້ນ ຕາຍແລ້ວ ບໍ່ໄດ້ປູກເລີຍ. ບໍ່ໄດ້ປູກແລ້ວ. ດີທີ່ມັນອ້າຍນ້ອງເຮົາມັນບໍ່ໄດ້ຕາຍເດ້ ມັນປູກດິນໃໝ່ປີນີ້. ເບິ່ງມາກັບມັນໝ່ອງດິນມັນນ້ຳມັນບໍ່ງາມເນາະ ນ້ຳຖ້ວມຫຍັງ ຕາຍມັນ. ຄືມັນເຮົາ ມັນນ້ອຍໆນີ້ມັນ ພໍດີຈະປູກມື້ໜຶ່ງ ຕາຍມື້ນັ້ນເລີຍ. ນີ້ນ້ຳມັນມັນບໍ່ເຖິງ ແບບມັນບໍ່ງາມ ມັນຊີງໝົດແລ້ວ ໝົດ ເນາະ. ອັນນັ້ນມັນກິນໝົດ. ກິນແລ້ວບໍ່ເຂົ້າ? ກິນແລ້ວ. ຮະ? ກິນແລ້ວ. ໄດ້ຫຍັງກິນ? ກິນໝີ່ນະ. ຮະ? ໝີ່ທາງເບົາບຸນບ້ານປ່າ. ໝີ່. ໝີ່ປາກະປ໋ອງ. ໄປກິນນີ້ບໍ່ເຮົາ? ໄປກິນເຝີມື້ນີ້ບໍ່? ຢ່າລະ ກິນແລ້ວ. ຮະ? ກິນແລ້ວ. ແມ່ນວ່າໄປກິນເປັນໝູ່ອ້າຍນະປະ. ເຮົາຍັງໄປເອົານີ້ຕໍ່. ຮະ? ຍັງຊິໄປອີກຢູ່ບໍ່? ໂດຍ. ເອົາ ກິນກ່ອນຈັ່ງໄປບໍ່? ເອົາ ສະແດງວ່ານີ້ຍັງອີກຈັກຮອບກໍເນາະ ໄປເອົາ. ໂດຍ ໂດຍ ຍັງອີກຫຼາຍຮອບແຫຼະ. ຮະ? ຍັງອີກຫຼາຍແຫຼະ. ເຕັມໝົດເລີຍແຖວນີ້ບໍ່? ຄັນໄດ້ມາ ມັນຫຼາຍກໍເຕັມ ມັນສວນເຮົາມັນກວ້າງ ມັນຕາຍໝົດກໍຄືເກົ່າຫັ້ນແຫຼະ ບໍ່ໄດ້ປູກແລ້ວ. ເບິ່ງແດດນີ້ ຍອມເລີຍຂ້ອຍ. ແດດແລ້ວນີ້ ນີ້ ອັນຕະລາຍເດ້ນີ້. ເອີເນາະ ເອົາ ກໍຖືວ່າປັກຫຼັກປັກຖານເນາະ ນ້ອງເພິ່ນກະ ເມື່ອຍເດ້ ເຮັດວຽກ ວຽກຈົນຈັກຊິຕາຍ ແຕ່ກໍບໍ່ໄດ້ຄືເກົ່າ ວາສະໜາເຮົານີ້ເນາະ. ຊ່ວງນີ້ກໍເລີ່ມເຂົ້າ ມີກໍອົດເອົາ ລະດູການເຮັດໄຮ່ເຮັດສວນແລ້ວ ພີ່ນ້ອງເອີຍເນາະ. ແລ້ວ ອາກາດແດດຮ້ອນເອົ້າ ຖາງໄຮ່ຖາງສວນ ຈູດເຮັດເຂົ້າເຮັດໄຮ່ ໂອ້ຍ ຕາຍແລ້ວ. ຢູ່ໃສກໍຈະເວົ້າໝ່ອງໄປເອົານະ ຮອດບ່ອນໝ່ອງເຈົ້າໄປເອົາແຮງ ທາງທີ່ເຈົ້າໄປກາເຈືອງນັ້ນ ແຕ່ມັນໄກກວ່ານັ້ນອີກ. ໂອ້ ທາງອັນເສັ້ນນັ້ນ. ໂດຍ. ແຕ່ວ່າເຈົ້າເຂົ້າໄປເອົາໝ່ອງນີ້ນະ ມັນໄກເຂົ້າໄປໃນອີກ. ແຖວນີ້ຫັ້ນບໍ່ໄດ້ໄກ ຢູ່ພຸ້ນນັ້ນມັນໄກ. ມັນຍັງໄກ ປະມານໄດ້ 3 ຫຼັກ 4 ຫຼັກ 5 ຫຼັກ ຍາກທາງ. ເບິດແລ້ວບໍ່? ເຈົ້າເອົາມາເບິດລະ? ໝົດແລ້ວ. ເອີ ເອົາໄປຊື້ນ້ຳມາແດ່ ເຈືອ ນີ້ແມ່ນ. ຢ່າລະ ຢ່າລະ. ຮະ? ຢ່າລະ. ເອົາ ຊື້ນ້ຳມາກິນນີ້ແລ້ວ. ແຊ່ມາເບິດແລ້ວບໍ່? ໝົດແລ້ວ. ເອີ ເອົາ ເອົາ. ເນາະ ເອົາ ນີ້ໃດອັນນີ້ເນາະ. ແຕ່ພໍ່ເຈົ້າໄປໃສຊະ? ຮະ? ຄືບໍ່ເຫັນ ລາວໄປເຮັດວຽກບໍ່? ພໍ່ຂ້ອຍ ໄປສວນບໍ່? ພໍ່ຂ້ອຍກໍໄປເອົາລຳມັນນີ້ແຫຼະ. ມັນເຮົາມັນຕາຍ ຍັງງາມ. ເປັນຈັ່ງໃດສະ ສວນຜັກເຮົາ? ໂດຍ. ໂອ້ ມັນຈົນແກ່ແລ້ວ ຜັກຫອມບາດນີ້ເນາະ. ໂດຍ. ຜັກບຸ້ງນະງາມເດ້ ເຮົາໄປເດັດ ເດັດມັນແຕກຂຶ້ນມາ. ເຮົາບໍ່ມັກກິນ. ບໍ່ມັກກິນບໍ່? ສະໄໝເຮົາກິນງາມເດ້ ເຮົາຫົດນ້ຳຕະຫຼອດຂຶ້ນ. ເອົາໄປລວກນ້ຳຈ້ຳແຈ່ວເນາະ. ມາ ອ້າຍຂໍແດ່ຊະ ເປັນຫຍັງຊະ? ເອົາເລີຍ. ຜັກບຸ້ງນີ້ເນາະ. ໂດຍ. ລວກ. ໄປ ເຂົ້າໄປໃນກ່ອນກໍໄດ້. ເຈົ້າບໍ່ຄ່ອຍມັກກິນໃຊ່ບໍ່ ຜັກບຸ້ງນະ? ບໍ່. ອໍ ຜັກບຸ້ງແຫຼະມັນແຊບ. ນີ້ແຫຼະເຮົາມັກ ມັກຜັກ ນີ້ບໍ່? ມັກ ເຮົາມັກ ນີ້ເບິ່ງມັນໃຫຍ່ໝົດແລ້ວຕົ້ນ. ໂອ້ ນີ້ໆ ມາໆ ເບິ່ງ ເດັດມາຊະຊອນ ເດັດໃຫ້ມັນແຕກ ເດັດເອົາໂລດ ເດັດໃຫ້ມັນແຕກ. ແບບໃດ? ເດັດຫັກງໍແລ້ວ ເດັດ ຄັນວ່າມັນດຶງເອົາ ຢ່າວ່ານະ ໃຫ້ມັນເດັດ ໃຫ້ມັນຈັ່ງອັນນີ້. ເບິ່ງ ມັນຈະມີ ໂອ້ ເນາະ ງາມໂດນີ້. ເອົາໄປລວກຜັກຈ້ຳແຈ່ວກ່ອນ. ນີ້ ເດັດເອົາແບບນີ້ ເດັດແບບນີ້ ຊິແບບນີ້ ຫັກອອກກ່ອນ. ເອີ ອ່ອນບໍ່? ອ່ອນເລີຍ. ອ່ອນແລ້ວ ຫົດນ້ຳຕະຫຼອດ. ເອົາໄປລວກ ລວກຜັກຫັ້ນແຫຼະ ມັນແຊບນີ້. ເດັດເອົາຊິ ແຕ່ວ່າມັນແຕກ ມັນຍັງງາມເດ້ນີ້. ຜັກບຸ້ງ ຜັກບຸ້ງຈີນ ເອົາໄປຜັດນີ້ກໍແຊບ. ມັກອັນນັ້ນ ເຮົາເອົາກິນແລ້ວ. ມັກແຕງເຮົາ ເປັນໝາກເລີຍ. ມັນເກີດແລ້ວຕົວນັ້ນ. ໂອ້ ມັນໝາກໃຫຍ່. ອ້າວ ລູກໃຫຍ່ເຮັດຕົວນະ. ໂອ້ ເຫັນບໍ່? ນີ້ໆ ຕົວໃດ? ນີ້ໆ ໝາກຫຼັກ. ເອີ ເຮົາເອົາມັນໃຫຍ່ກວ່ານີ້ ເຮົາເອົາກິນ. ເປັນລູກເລີຍເນາະ. ເອົາໄປລວກ. ເອົາໄປຜັດ ຜັດກິນກັບເຂົ້າເຈົ້າ. ແຊບບໍ່? ແຊບ. ຜັດແລ້ວກໍໃສ່ກັບໄຂ່ ໄຂ່ໄກ່ຈັກໜ່ອຍ. ຂ້ອຍມີແຕ່ຜັກອັນນັ້ນແຫຼະຂ້ອຍເອົາກິນ. ຜັກຕົວນີ້ຂ້ອຍບໍ່ມັກ ວ່າຈັກມັນເປັນແນວໃດ ມັນຄິວໆ. ຄິວບໍ່? ເອີ ເຮົາວ່າແທ້. ເກີດມາໃໝ່ອີກບໍ່ ບິດແບບນີ້? ແມ່ນ ເດັດແລ້ວມັນແຕກອີກເດ້. ຄິດວ່າມັນຕາຍ. ບໍ່ ບໍ່ຕາຍ. ເດັດຂຶ້ນແລ້ວ ຄັນວ່າເອົານ້ຳຫົດນີ້ຍັງແຕກຂຶ້ນມານີ້ຍັງກໍໃຫຍ່. ໂດຍ. ແມ່ນຫຍັງ? ຮະ? ເອົາ ຊ່ວງນີ້ນີ້ບໍ່ຄ່ອຍເຫັນເຂົ້າຄລິບພໍປານໃດພີ່ນ້ອງເນາະ ທາງນ້ອງສອນ ເພາະນ້ອງເພິ່ນມີແຕ່ອອກວຽກອອກງານຫຼາຍ. ໄປເຊົ້າເຢັນກັບ ນີ້ແລ່ນນຳວຽກນຳງານ ນານທີຊິໄດ້ເຂົ້າກ້ອງຊ່ວງນີ້. ຫອມນີ້ກໍໄດ້ຢູ່ນີ້ ໃສ່ລາບໃສ່ກ້ອຍ. ບໍ່ເຖິງກັບແກ່ພໍປານໃດ ຍັງໄດ້ຢູ່. ບໍ່ ນັ້ນເດ້ ແລ້ວຂ້ອຍໄປສະນ້ຳໄດ້ປາຕົວນ້ອຍໆ ຄັກ ຂ້ອຍໝົກມັນ. ຄັກບໍ່? ເອີ ຂ້ອຍໝົກມັນແນວນັ້ນເດ້ ຂ້ອຍເດ້ ໂອ້ ຂອງກິນຂ້ອຍ ແຊບເດ້ເນາະ. ໝົກກິນເອົາ ສະເປັກຂ້ອຍແຫຼະແບບນັ້ນ. ກິນປາໝົກບໍ່? ແລະໄດ້ກະປູອີຫຍັງອີກ ຕຳແຈ່ວ ລວກ ມັນຫຼາຍໂພດ. ອັນນັ້ນເຮົາມັນກໍບໍ່ເປັນຄືກັນ ມາ ເນາະ ແລ້ວໆ ຫານ້ອງໄປ ໃຈຂອບໃຈ ຄືບໍ່ເອົາໄວ້ນຳບໍ່? ບໍ່ ຂ້ອຍບໍ່ກິນ. ພໍ່ຂ້ອຍກໍບໍ່ມັກ ຜັກບຸ້ງຕົວນີ້ໃຜກໍເອົາມາໃຫ້ອັນນີ້ນະ? ຜັກບຸ້ງບ່າວຈັນ ທາງບ່າວຈັນບໍ່? ເພິ່ນມັດຊື່. ອ້າ ເບິ່ງພີ່ນ້ອງເອີຍ ມັດ ກຳຊິກິນນີ້ ເອົາໄປລວກຈຸ່ມລົງກັບຈ້ຳແຈ່ວ. ແຕ່ວ່າຜັດນີ້ກໍແຊບ. ໂດຍ ເຮົາຄັນກິນມີແຕ່ຊິຈ້ຳໝາກຫຸ່ງຊື່ໆ. ກິນກັບໝາກຫຸ່ງກໍແຊບ. ເອີ ມີແຕ່ກັບໝາກຫຸ່ງແຫຼະ ເຂົາຊິກິນຖືກ. ເອີ ເອົາ ມາກັນບາດນີ້ພີ່ນ້ອງ ເບິ່ງເດີ. ເອົາບໍ່ ໝາກແຕງ ອ້າຍແບ່ງໃຫ້. ຢ່າແຫຼະ. ໃສ່ໄວ້ໃນຕູ້ຫັ້ນແຫຼະ ຄັນວ່າມັນອັນ ມາເມື່ອຍຍາມໃດກໍຢາກກໍຕຳກິນ. ໂດຍ. ໝາກແຕງໄວ້ໃຫ້ນ້ອງເບິ່ງກ່ອນ. ເອົາທຸກຢ່າງກ່ອນ. ເອີ ແຕງກົວພີ່ນ້ອງ ມາແຕ່ບ້ານສາວນ້ຳເພັນມື້ວານນີ້ ຊື້ເອົາມັນຖືກແດ່ ເຂົາເຈົ້າປູກຂາຍ. ມີບໍ່ນ້ຳເຢັນ? ນ້ຳເຢັນມີບໍ່? ບໍ່ມີ ໝົດ ໝົດແລ້ວ. ເອົາ ໝາກແຕງນີ້ເອົາໄວ້ຕຳ ແຊ່ໄວ້ໃນຕູ້ ມັນວ່າງຢູ່. ໂດຍ ມັນຈະວ່າງ ໄດ້ຫຼາຍ ມັນຈະວ່າງເຈົ້າກໍຕຳກິນ. ໂດຍ. ຊື້ມາແຕ່ພຸ້ນເດ້ນີ້ ເມືອງພີນພຸ້ນເດ້ນີ້. ໂດຍ. ນັ້ນອ່ອນ ລອງຫຍ້ຳເບິ່ງຢູ່. ເຢັນເນາະ. ເຂົາລ້າງແລ້ວບໍ່? ຍັງ ເຈົ້າເອົາໄປລ້າງແລ້ວລອງຫຍ້ຳເບິ່ງ ກອບເດ້. ຊື້ຈາກສວນເຂົາເລີຍໄດ໋ນີ້ນະ. ໂດຍ. ຄັກແຫຼະ. ເອີ ອ້າຍບໍ່ໄດ້ນັ້ນເດ້ ເພາະບຸກເຖິງສວນເລີຍ. ເຂົາເຈົ້າມັນປູກຫຼາຍເດ້ ເຮົາຊື້ຢູ່ສວນມັນກໍຖືກແດ່ ຕາມລິມທາງ ກອບເດ້. ລອງເບິ່ງ ລອງຫຍ້ຳເບິ່ງ. ກິນມື້ວານນີ້ຊິເວົ້າບໍ່ ຍືງທ້ອງອຶກກະທຶກ. ໃຫຍ່ເນາະ ກໍກ້ວຍນະ. ໂອ້ໂຫ ແຊບຢູ່ເນາະ. ເອົາ ລອງເບິ່ງ ຫວານບໍ່? ມັນກອບນະ ມັນຫວານເນາະ. ມັນບໍ່ໄດ້ແຫ້ວເດ້. ຄັກຢູ່ແມ່ນບໍ່? ຄັກຢູ່. ຄັນຕຳນີ້ຍັງຄັກເດ້ນີ້ ຕຳມັນຫອມເດ້. ອັນນີ້ນີ້ ໃສ່ຂີງ ໂອ້ ຄັກ ຫອມເນາະ. ເອົາໄວ້ຕຳ ເວລາເມື່ອຍມາກໍຕຳກິນສົ້ມເຂົ້າຫ້ອງ. ໂດຍ. ເອີຍ ເນາະ ໃສ່ເບິ່ງ ເປີດປະຕູເບິ່ງກ່ອນ ໜຶ່ງ ສອງ ໂອ້ຍເນາະ ຕູ້ເຢັນນົມໂສດ ມີຫຍັງຊະນີ້? ປາແຫ້ງ ປາແຫ້ງ. ໂອ້ ປາແຫ້ງໄປຊີ້ກໍເອົາໄປຕຳເນາະ ເຈົ້າເອົາໄປຕຳຄືຈ້ຳແຈ່ວ ຄັກໄດ້ໄປຊີ້ກະ ກັບເຂົ້າ. ຂ້ອຍສະນ້ຳເດ້ ຂ້ອຍກິນໝົກ ແລ້ວຂ້ອຍເຮັດແຫ້ງນີ້. ບໍ່ມີຫຍັງເລີຍນີ້ເນາະ. ໂລ່ງຈົ່ງໂປ່ງຕູ້ເຢັນລາວກະພີ່ນ້ອງເອີຍ. ເອີຍເນາະ ເອົາ ວ່າກັນຫັ້ນແຫຼະ ມີແຕ່ຊິໄປວຽກຕໍ່ເຈົ້າກະເນາະ. ໂດຍ. ຖືວ່າສອງສາມຮອບນະ ຈົນເຕັມເບິດເລີຍເນາະ. ອ້າຍເຫັນຢູ່ຂ້າງທາງ ອັນ ປູກບັກແຄນ ໄປຄົ້ນເອົາມາປູກຢູ່ສວນເຈົ້າ. ຢູ່ໃສ? ເດ້ ດອກແຄ ກົກໃຫຍ່ ກິນດອກໄດ້ ເຈົ້າຂຸດເອົາແລ້ວມາປູກຢູ່ໃນສວນເຈົ້ານີ້. ຝົນຕົກ ຝົນບໍ່ໄດ້ຕົກ ຢ້ານຕາຍ. ບໍ່ຕາຍ ຂຸດໂລດ ຂຸດລົງ ຂຸດລົງແລ້ວກໍ ເຮີ້ຍ ບໍ່ມີໃຜຫາດອກ. ຫຼືວ່າມີຄົນນັ້ນບໍ່? ບໍ່ມີ ມັນຢູ່ຂ້າງທາງເນາະ. ບໍ່ມີ. ຂຸດເອົາແລ້ວມາປູກຢູ່ໃນສວນເຈົ້ານະ ມັນອອກດອກໄດ້ນະ. ໂດຍ ມັນອອກໄວເດ້ ມັນອອກ ຕົ້ນນີ້ ຊ່ຳນີ້ໄດ້ກິນໝົດແລ້ວ. ຄັນວ່າ ແບບຄືຖືກພຸຍນະ ພຸຍກໍບໍ່ແມ່ນພຸຍຊ່ຳ. ດອກແຄ ພີ່ນ້ອງ ກົກດອກແຄນີ້ນ້ອຍໆນະ ມັນເປັນດອກແລ້ວ ມັນຢູ່ຂ້າງທາງນີ້ ຈັກໜ້ອຍເຂົາເຈົ້າຊິຕັດຖິ້ມຊື່ໆ ພວກເຂົາເຈົ້າອັນນ່າ ທຳຄວາມສະອາດຂ້າງທາງເດ້. ຕັດຖິ້ມຮຽບຮ້ອຍນີ້ ເຈົ້າວ່າງເຈົ້າຂຸດເອົານຳມັນປູກໃສ່ສວນເຈົ້າໂລດ. ໂດຍ. ດອກແຄ ໄດ້ກິນດອກ ໄດ້ຍອດ ແຊບ. ໂດຍ. ໄປຊະເນາະ. ໂດຍ ຕາມນັ້ນແຫຼະ. ສະບາຍດີເດີ ສະບາຍດີ. ເອີ ເອົາ ເຮີ້ຍ ພີ່ນ້ອງເອີຍ ໄປຢ້ຽມຢາມຖາມຂ່າວທາງນ້ອງສອນເນາະ ສູ່ວຽກງານຄືເກົ່າ. ເຮົາກໍຊິເດີນທາງໄປວຽກພຸ້ນລະພີ່ນ້ອງ ເຂົ້າໄປເບິ່ງບ້ານອາຫຼອນນຳກັນອີກເນາະ ອັບເດດບ້ານເຮືອນຊານຂອງທາງນ້ອງດາລາ. ວານນີ້ກໍຊ່ວງແລງໆ ບໍ່ໄດ້ເຂົ້າໄປຊ້ຳ ເພາະມັນຄ່ຳກ່ອນ. ຕິດຕາມເບິ່ງນຳກັນເນາະ ໄປຮອດຂັ້ນຕອນໃດແລ້ວພີ່ນ້ອງເອີຍ. ເອົາຊະເດີ. ເອີ ເນາະ ສະບາຍດີ. ທາງນ້ອງສອນພີ່ນ້ອງເອີຍເນາະ. ເອົາ ຂໍຈົບຄລິບລາພີ່ລານ້ອງກັນເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເນາະ. ສະພາບອາກາດມື້ນີ້ລົມ ແຕ່ວ່າແດດ ເຖິງກັບສະຫງັດພໍປານໃດ. າເນາະ ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ທາງໄປວຽກຕໍ່ອີກກ່ອນ.